ໄລຍະນີ້ພວກເຮົາຢາກບອກ ໄດ້ມາບອກກັນອີ່ຫຼີ ເພາະວ່າຫຍັງ ເຈົ້າ ສາວຍຸ້ຍ ສັນທະນີ ຂອງພວກເຮົາ ມິສຊູເປີເນຊັນແນລ 2018 ອອກມາເຄຍທຸກປະເດັນແລ້ວ ຫຼັງຈາກທີ່ເປັນກະແສໃນໄລຍະຫຼັງໆ ຕອນນີ້ອອກມາເຄຍແບບໝົດເປືອກເລີຍ. ສ່ວນວ່າຈະມີປະເດັນໃດໆນັ້ນ ເອົາເປັນວ່າໄປເຄຍກັນແຕ່ລະລຳດັບເລີຍ. ສະບາຍດີ ສະບາຍດີ. ສຶກສາພະທຳກະຮູ້ສຶກວ່າເຮົາໄດ້ເຂົ້າເຖິງຢ່າງເລິກເຊິ່ງກວ່າເກົ່າ ຈາກທີ່ເຮົາໄດ້ປະຕິບັດມາເນາະ. ແຕ່ວ່າແຕ່ກ່ອນກະເຮົາປະຕິບັດຢູ່ທີ່ບ້ານ ໄປວັດກະເປັນວັນສິນ ເຈົ້າ ວັນສິນວັນພະ ຫຼື ຊ່ວງເທດສະການ ໄປບວດພາມ ສິນຫ້າ ສິນແປດ. ແຕ່ນີ້ຄືການປົງຜົມບວດນີ້ເປັນຫຍັງທີ່ເລິກເຊິ່ງຫຼາຍກວ່າ ເພາະວ່າເຮົາຈະໄດ້ ເວົ້າງ່າຍໆ ຄືເຮົາໄດ້ດຳເນີນຊີວິດກິນຫຼັບນອນຢູ່ວັດເປັນເວລາດົນນານ ແລ້ວກະໄດ້ປະຕິບັດ ໄດ້ສຶກສາ ແລ້ວກະໄດ້ຮຽນຮູ້ເຂົ້າເລິກເຊິ່ງກວ່າເກົ່າ. ອັນນີ້ວ່າ ອັນນີ້ແມ່ນເຮົາບໍ່ໄດ້ເປັນຄົນເວົ້າເອງ ແຕ່ວ່າເວົ້າເລື່ອງທາງນັກຂ່າວເພິ່ນເນາະ ກໍໄປເປັນ ຊິວ່າຈັ່ງໃດກໍ ເພິ່ນຖາມມາວ່າ ອໍ ເຫັນນ້ອງສາວບວດແລ້ວ ບວດກຳນົດມື້ໃດສິກ? ເຮົາກໍຄືວ່າບໍ່ທັນມີກຳນົດເທື່ອ ເພາະວ່າເຮົາຢາກໃຊ້ເວລາທີ່ເຮົາສາມາດເຮັດຢູ່ໄດ້ ເວລາທີ່ເຮົາແບ່ງຈາກເວລາໃຫ້ຄອບຄົວ ເວລາເຮັດວຽກຂອງເຮົາຢູ່ໄດ້ຫຼາຍສ່ຳໃດແຮ່ງດີ ເຮົາກໍເລີຍວ່າຍັງບໍ່ມີກຳນົດເທື່ອ. ໂດຍ ເຈົ້າ ສ່ວນກະແສບວດລົງບວດເລີຍນີ້ບໍ່ມີແມ່ນບໍ່? ໂດຍ ກະເຮົາຍັງມີພາລະກິດ ພາລະກິດບໍ່ແມ່ນພຽງແຕ່ພາລະກິດການມອບມົງກຸດຂອງຕຳແໜ່ງມິສຊູເປີເນຊັນແນລ 2019 ເນາະ ໃຫ້ລຸ້ນນ້ອງ ເຮົາຍັງມີພາລະກິດທີ່ຈະຕ້ອງດູແລອີກ ບໍ່ວ່າຈະເປັນຄອບຄົວ ເພາະວ່າອັນນີ້ເປັນລູກສາວກົກ ເຈົ້າ ເປັນລູກສາວກົກ ແລະ ອີກຢ່າງໜຶ່ງຄືນ້ອງສາວຈະໄປຮຽນຕໍ່ຕ່າງປະເທດທີ່ປະເທດຈີນ ແລະ ເອື້ອຍກໍຊິໄປຮຽນຕໍ່ປະລິນຍາໂທ ກໍຍັງມີແມ່ທີ່ຕ້ອງດູແລກັບພໍ່ກັບປູ່ ແລ້ວກໍຍັງມີທຸລະກິດທີ່ຕ້ອງເຮັດຢູ່ ເຈົ້າ ກໍຍັງມີຫ່ວງທາງໂລກຢູ່. ກະຖາມວ່າບຸກໜັກບໍ່ ເຮົາກະພະຍາຍາມເຕັມທີ່ ພະຍາຍາມເຕັມທີ່ກ່ອນໄປ ແລ້ວກະຫຼັງກັບມາ. ແຕ່ວ່າເຮົາເວົ້າງ່າຍໆ ຊິເວົ້າອີກແງ່ໜຶ່ງ ຄືເຮົາໄປເອົາພະລັງມາ ພະລັງໃນນີ້ກໍຄືພະລັງທາງດ້ານຈິດໃຈ ເຈົ້າ ທີ່ເຮົາໄດ້ໄປສະຫງົບຈິດໃຈມາ. ເມື່ອເວລາເຮົາມີສະມາທິ ມີສະຕິ ເຮົາກໍຈະຄ່ອຍມີປັນຍາ ບັນຫາຕ່າງໆ ກໍສາມາດທີ່ຈະແກ້ໄຂໄປໃນທາງທີ່ຖືກໄດ້. ໂດຍ ກະເປັນກະແສທີ່ດີ ອາດຈະມີກະແສລົບຢູ່ບາງຈຳນວນ ບາງຄົນ ເພາະວ່າເຮົາກໍຈະບໍ່ສາມາດບອກໄດ້ວ່າຄົນເຮົາຈະມີແນວຄິດ ຫຼື ທັດສະນະຄະຕິດ້ານດຽວກັນ. ອາດຈະມີຄົນທີ່ເຂົາອາດຈະມີຄວາມຄິດທາງດ້ານສະຕິຂອງເຂົາ ເຮົາກໍບໍ່ສາມາດທີ່ຈະໄປຕັດສິນເຂົາໄດ້. ແຕ່ວ່າໃນດ້ານຂອງເຮົາກໍຄືໂອເຄ ເພາະວ່າທຳອິດເຮົາກໍກຽມວິກຜົມ ກຽມແຮພີດມາ ແຕ່ຫຼາຍໆຄົນກໍບອກວ່າ ທຸກຄົນກໍຮັບຮູ້ຂ່າວວ່າເຮົາໄປບວດແມ່ຊີມາ ສຶກສາທາງດ້ານທຳມະມາ ເຮົາກໍຄວນທີ່ຈະແບບເປັນໂຕຂອງຕົວເອງດີກວ່າ ແລະ ອີກຢ່າງໜຶ່ງລຸກຜົມສັ້ນກໍເປັນແບບສະໄຕທີ່ຕ່າງປະເທດເຂົາຍອມຮັບຢູ່ແລ້ວ ເພາະວ່ານາງງາມເວທີຕ່າງປະເທດເນາະ ຫຼາຍໆປະເທດຄືກໍເປັນຜົມສັ້ນແບບນີ້ ບາງຄົນກໍເປັນຜົມຢິກໆຟູໆ ເຊິ່ງມັນເປັນຫຍັງທີ່ບາງຄົນຢູ່ບ້ານເຮົາອາດຈະຍັງບໍ່ເຄີຍເຫັນ ອາດຈະແປກຕາ. ໂດຍ ປ່ອຍໃຫ້ມັນຍາວໄປຕາມທຳມະຊາດ ແຕ່ວ່າຜົມສັ້ນກໍດີໃດ໋ ສະຜົມງ່າຍດີ ສະຜົມຂະຫຍຳຂະຫຍຳແບບ 2 ນາທີແຫ້ງແລ້ວ ບໍ່ເປືອງຢາສະຜົມອີກ. ເຈົ້າ ໂດຍ ຂອບໃຈຫຼາຍໆ.